ຖືກດຶງເຂົ້າໄປໃນພາຍຸລົມແດງອັນໂຫດຮ້າຍ. ນັ້ນແມ່ນຈຸດເລີ່ມຕົ້ນຂອງການເວລາແຫ່ງຂ້າທາດ, ປຽບໄດ້ຄືຄ່ຳຄືນອັນມືດມົນທີ່ແສນຍາວນານ ແລະ ບໍ່ຮູ້ວັນສິ້ນສຸດ. ຈາກທີ່ປະຊາຊົນເປັນເຈົ້າຂອງປະເທດຊາດ, ຄົນຫວຽດນາມກາຍເປັນຂ້າທາດຢູ່ບ້ານເກີດເມືອງນອນຂອງຕົນ. ພວກເຂົາເຈົ້າຕ້ອງຈຳທົນກັບການກົດຂີ່ຂູດຮີດ, ເສຍພາສີສູງ, ຖືກທໍລະມານເຂົ້າຮອດກະດູກດຳ ເພື່ອຮັບໃຊ້ໃຫ້ແກ່ເຈົ້າຜູ້ປົກຄອງທີ່ຢູ່ຫ່າງໄກ. ໃນເວລາດຽວກັນ, ຢູ່ພາກຕາເວັນຕົກສາຍພູຫຼວງ, ຊະຕາກຳຂອງແຜ່ນດິນລ້ານຊ້າງກໍຈົມຢູ່ກັບຄວາມມືດມົວ. ລາວຖືກເປັນລັດອາລັກຂາບີບບັງຄັບ, ແຕ່ໃນຄວາມຈິງແລ້ວ ເປັນອານານິຄົມທີ່ທຸກຍາກ, ຖືກປຸ້ນສະດົມເອົາຊັບພະຍາກອນໄປຈົນໝົດກ້ຽງ. ພາຍໃຕ້ສະພາບທີ່ຖືກກົດຂີ່ຂົ່ມເຫງໃນທົ່ວທຸກຫຼັງຄາເຮືອນ, ຈົນລາມໄປເຖິງໝູ່ບ້ານຂອງສອງປະເທດ. ຊ່ວງເວລາໃນໜ້າປະຫວັດສາດທີ່ປະຊາຊົນສອງຊາດລາວ ແລະ ຫວຽດນາມ ຕ້ອງຜ່ານຜ່າຄວາມມືດມົນແຫ່ງການສູນເສຍຄວາມເປັນເຈົ້າຂອງປະເທດ, ໃຊ້ຊີວິດຢູ່ທ່າມກາງຄວາມຫຍຸ້ງຍາກ, ຖືກກົດຂີ່ຂົ່ມເຫງ ແລະ ຄວາມທຸກທໍລະມານ ໃນຄ່ຳຄືນທີ່ມືດມົນໃນປະຫວັດສາດນັ້ນ. ເຖິງວ່າຈະທົນທຸກນຳກັນ, ສອງຊາດຊຶ່ງມີຄວາມປາດຖະໜາທີ່ຢາກໄດ້ອິດສະຫຼະພາບ ແລະ ເອກະລາດມາໃຫ້ແກ່ຕົນ. ຈາກຄວາມມືດມົນ, ແສງສະຫວ່າງຂອງອຸດົມການປະຕິວັດຄ່ອຍໆປາກົດຂຶ້ນ. ແສງສະຫວ່າງນັ້ນໄດ້ຄວາມເຊື່ອໝັ້ນ, ເຕົ້າໂຮມກຳລັງແຮງ ແລະ ນຳພາສອງຊາດມາພົບກັນບົນເສັ້ນທາງແຫ່ງການປົດປ່ອຍປະເທດຊາດ. ໃນເສັ້ນທາງອັນໃໝ່ນີ້ ກໍຖືເປັນບາດກ້າວສາມັກຄີແບບພິເສດ, ມີຄວາມເຊື່ອໝັ້ນອັນໜັກແໜ້ນ, ເປັນບ່ອນທີ່ໂຮມພະລັງກັນຂອງຜູ້ເກັ່ງກ້າຂອງສອງປະເທດ, ເຊິ່ງໄດ້ມາຄຽງບ່າຄຽງໄຫຼ່ກັນ, ນຳພາປະຊາຊົນລາວ ແລະ ຫວຽດນາມໄປສູ່ເປົ້າໝາຍອັນດຽວກັນ, ຄືປົດປ່ອຍປະເທດຊາດ, ຍາດເອົາເອກະລາດມາເພື່ອບ້ານເກີດເມືອງນອນຂອງຕົນ. Hùng lên hỡi các nô lệ ở thế gian, hùng lên hỡi ai cực khổ bần hàn, sục sôi nhiệt huyết trong tâm đầy chứa rồi, quyết phen này sống chết mà thôi, quyết phen này sống chết mà thôi. ການປະຕິວັດແມ່ນພາລະກິດຂອງປວງຊົນ, ແຕ່ເພື່ອໃຫ້ການປະຕິວັດມີຄວາມສຳເລັດ, ຕ້ອງມີພັກການເມືອງມານຳພາຊີ້ນຳການປະຕິວັດຢ່າງແທ້ຈິງ. ຖືເອົາລັດທິມາກເລນິນເປັນຫຼັກການແຫ່ງການນຳພາຊີ້ນຳອັນແຮງກ້າໃນທຸກການເຄື່ອນໄຫວ. ແສງທອງສ່ອງຟ້າ ນຳພາມີສີສົດໃສ ຄວາມມືດຫາຍໄປ ແສງທອງສ່ອງໃສເຂົ້າມາ ທົ່ວທັງອານາ ດິນລາວມີຄວາມຮົ່ມເຢັນ ຄວາມທຸກຍາກເຂັນໄດ້ຫວ່າງເວັ້ນໄປໄກ. ຊາດລາວ ລົ້ມລຸກຄຸກຄານຕັ້ງຫຼາຍຮ້ອຍປີ ເລືອດນັ້ນອາບຄໍລ້າງອີກ ວັນນີ້ຊາດລາວຈຶ່ງໄດ້ປົດປ່ອຍ ຍ້ອນບຸນຄຸນ ກັງວົນສຽງເພງ ບັນເລງກ້ອງກ່ອມຫົວໃຈ ດັ່ງດວງດອກໄມ້ແກ້ມໄຂອ້າງກີບເບັ່ງບານ ດັ່ງດວງສຸລີເປັ່ງສີໄປທົ່ວຖິ່ນຖານ ດັ່ງສາຍນ້ຳລຳທານ ບໍ່ມີວັນຈະແຫ້ງເລືອນຫາຍ. ດັ່ງແສງເດືອນເພັງ ເປັ່ງແສງແຈ້ງທົ່ວອານາ ທ່ານທູດປີຊາ ນຳພາຊາດລາວພົ້ນໄພ ທ່ານພາລາວເດີນຕາມເສັ້ນທາງປົດປ່ອຍມີໄຊ ປ່ຽນແປງຊາດລາວຍຸກໃໝ່ ກ້າວໄປດ້ວຍໃຈໝັ້ນຄົງ. ທ່ານໄກສອນ ລຸງໄກສອນ ວິລະບຸລຸດຍິ່ງໃຫຍ່ ທ່ານຄືດວງໃຈ ຊາດໄດ້ເອກອ້າງທະນົງ ອຸດົມການ ຜົນງານຂອງທ່ານສູງສົ່ງ ຊື່ສຽງຂອງທ່ານຍືນຍົງ ສູງສົ່ງຊົ່ວຟ້າ. ໃຕ້ຟ້າສີຂາວ ຂຽວງາມທົ່ວຖິ່ນອານາ ໝູ່ປວງປະຊາ ຊາດລາວສຸກສົມຫົວໃຈ ຈັບມືກັນ ກ້າວເດີນສູ່ຍຸກສະໄໝ ສ້າງສາຊາດລາວຍຸກໃໝ່ ໃຫ້ຮຸ່ງເຮືອງໃສຊົ່ວນິລັນດອນ. ຈັບມືກັນ ກ້າວເດີນສູ່ຍຸກສະໄໝ ສ້າງສາຊາດລາວຍຸກໃໝ່ ໃຫ້ຮຸ່ງເຮືອງໃສຊົ່ວນິລັນດອນ. ສູງສົ່ງທົ່ວສິ່ງໃດ ຄວາມຮັກສາ ທຳມະຊາດ ປຽບດັ່ງແກ້ວຕາຂອງໂລກ ທ່ານຄົນໂກນ ສຸສີດາ ສາລາຊີວິດ ສົມທາງເດີນ ພິສະຫວານ ຮັກບັງເກີດຫວຽດນາມ. ທ່ານຄືແສງສະຫວ່າງ ນຳທາງເຮົາໄປ ຄວາມສາມັກຄີລະຫວ່າງປະຊາຊົນລາວ ແລະ ຫວຽດນາມ ນອກຈາກໄດ້ມາຍ້ອນຄວາມໃກ້ຊິດຂອງພູມສັນຖານແລ້ວ, ຍັງມີຄວາມຜູກພັນດ້ວຍເລືອດເນື້ອ, ໄດ້ຮັບການຝຶກຝົນຫຼໍ່ຫຼອມ, ຜ່ານຜ່າຄວາມທ້າທາຍອັນດຸເດືອດຂອງປະຫວັດສາດ, ຈາກຄວາມມືດມົນຂອງຂ້າທາດ, ຂອງລັດທິລ່າເມືອງຂຶ້ນ ແລະ ຈັກກະພັດຜູ້ຮຸກຮານ, ສອງປະເທດໄດ້ລຸກຂຶ້ນຮ່ວມກັນ, ຖືເອົາເຈດຈຳນົງເປັນອາວຸດ, ຖືເອົານ້ຳໃຈສະຫາຍອ້າຍນ້ອງເປັນກຳລັງແຮງແຫ່ງການທຳລາຍການກົດຂີ່ຂົ່ມເຫງ. ປີ 1945 ເມື່ອເອກະລາດເລີ່ມເບັ່ງບານ, ລາວ ແລະ ຫວຽດນາມໄດ້ເລືອກທີ່ຈະຈັບມືກັນ ແລະ ພ້ອມກັນກ້າວເດີນບົນເສັ້ນທາງແຫ່ງການປະຕິວັດອັນທໍລະນົດ, ແຕ່ເຕັມໄປດ້ວຍຄວາມເຊື່ອໝັ້ນແຫ່ງໄຊຊະນະ. ແລະ ໃນຊ່ວງເວລາທີ່ສຳຄັນນີ້, ບາດກ້າວທຳອິດຂອງທະຫານອາສາສະໝັກຫວຽດນາມ ໄດ້ຖືກສົ່ງມາປະເທດເພື່ອນມິດ, ຄືກັບຄຳເວົ້າອັນອະມະຕະທີ່ວ່າ ໄດ້ຖືກນຳໄປສູ່ດິນແດນເພື່ອນບ້ານຂອງພວກເຮົາ ດ້ວຍຫຼັກການອັນສັກສິດ. ການຊ່ວຍເຫຼືອປະຊາຊົນຂອງປະເທດເພື່ອນບ້ານ ແມ່ນການຊ່ວຍເຫຼືອຕົນເອງ. ຊື່ອມໂຍງທາງບົກ ແລະ ຍັງສາຍໃຍແຫ່ງການເຊື່ອມໂຍງດວງໃຈປະຊາຊົນລາວ ແລະ ຫວຽດນາມ. ນີ້ແມ່ນເສັ້ນທາງຍຸດທະສາດຂອງການຕໍ່ສູ້ຕ້ານຈັກກະພັດອາເມລິກາ, ບ່ອນທີ່ປະຊາຊົນລາວບັນດາເຜົ່າໄດ້ບຸກເບີກເສັ້ນທາງ, ເປີດທາງໃຫ້ຜ່ານບ້ານ ແລະ ຍອມຮັບຫ່າລະເບີດທີ່ຕົກລົງມາປາກຫ່າຝົນ ເພື່ອຮັກສາເສັ້ນທາງແຫ່ງການຄົງຢູ່ຂອງການປະຕິວັດຫວຽດນາມ. ທຸກບາດກ້າວເທິງສັນພູຫຼວງ ຕ່າງກໍມີເລືອດເນື້ອຂອງນັກຮົບຫວຽດນາມ, ກໍຄືເຫື່ອແຮງ ແລະ ນ້ຳຕາຂອງປະຊາຊົນລາວ. ຢູ່ທີ່ນັ້ນ, ມິດຕະພາບໄດ້ຮັບການຢືນຢັນດ້ວຍເຂົ້າວຽງຮັກ, ພັກເສັ້ນແດງ ເພື່ອເຮັດໃຫ້ປະຊາຊົນສອງຊາດຢາກໄດ້ໄຊຊະນະຮ່ວມກັນ. ໃນປະຫວັດສາດການປະຕິວັດຂອງສາກົນ ມີຫຼາຍແບບຢ່າງທີ່ສະຫວ່າງໄສຂອງຊົນຊັ້ນກຳມາຊີບສາກົນ, ແຕ່ບໍ່ເຄີຍມີບ່ອນໃດ ແລະ ຍາມໃດ ທີ່ມີສາຍສຳພັນສູ້ຮົບແບບພິເສດ, ຍາວນານ ແລະ ຮອບດ້ານແບບນີ້. ນັ້ນແມ່ນສາຍພົວພັນແຫ່ງຄວາມຄົງຕົວ, ເປັນກົດໝາຍແຫ່ງການພັດທະນາຂອງການປະຕິວັດສອງປະເທດພວກເຮົາ. ສາຍພົວພັນມິດຕະພາບລາວຫວຽດນາມ ສູ່ການນຳພາ ນຳກວ່າສາຍນ້ຳ ກວ້າງກວ່າມະຫາສະໝຸດ ສວຍງາມກວ່າເດືອນເພັງ ແລະ ຫອມຫວນກວ່າດອກໄມ້ທີ່ຫອມທີ່ສຸດ. ຢູ່ພື້ນແຜ່ນດິນລາວ ບໍ່ມີບ່ອນໃດທີ່ເລືອດເນື້ອຂອງນັກຮົບປະຕິວັດລາວ ແລະ ນັກຮົບອາສາສະໝັກຫວຽດນາມບໍ່ໄດ້ລວມເຂົ້າກັນ. ສາຍສຳພັນລາວຫວຽດນາມມີຕົ້ນກຳເນີດຈາກສີ່ສາຍສຳພັນ, ປະກອບມີສາຍສຳພັນແຫ່ງການເປັນສະຫາຍທີ່ມີອຸດົມການຮ່ວມກັນ, ສາຍສຳພັນທາງພາຍນອກຮ່ວມຄອງດຽວກັນ ກໍຄືພັກຄອມມູນິດອິນໂດຈີນ, ສາຍສຳພັນເພື່ອນມິດທີ່ສະໜິດສະໜົມ, ຮ່ວມທຸກຮ່ວມສຸກນຳກັນ, ສາຍສຳພັນສາມັກຄີແບບພິເສດ, ບໍລິສຸດຂຸ່ນຂອງ ແໜ້ນແຟ້ນດັ່ງພູຜາ. ພັກຮ່ວມກັນໝາຍໝັ້ນ ລາວສູ້ບໍ່ເປັນໄພ, ຫຼາຍລຸ້ນໃຫຍ່ມາພົບພໍ້ ຮ່ວມກັນຕົວດຽວກັນ. ສອງຊາດລາວຫວຽດໄດ້ ຝັງຄວາມຮັກຢູ່ໃນໃຈ, ໂຮມຮ່າງກັນແໜ້ນໜອງ ບໍ່ລືມລືມປານໃດ. ສາຍພົວພັນແບບພິເສດລະຫວ່າງຫວຽດນາມລາວ ແມ່ນແບບຢ່າງຂອງຄວາມສາມັກຄີສາກົນທີ່ບໍລິສຸດ, ຈົງຮັກພັກດີ ແລະ ບໍ່ມີໃຜປຽບໄດ້ໃນປະຫວັດສາດ. ສາຍພົວພັນລະຫວ່າງຫວຽດນາມລາວ ເປັນຊັບສິນທີ່ລ້ຳຄ່າຂອງສອງຊາດພວກເຮົາ. ມັນບໍລິສຸດຄືກັບແກ້ວມະນີປະເສີດ, ບໍ່ມີຫຍັງສາມາດເຮັດໃຫ້ມັນເສື່ອມສະຫຼາຍໄດ້. ເລືອດຂອງທະຫານຫວຽດນາມ ແລະ ລາວ ໄດ້ປະສົມເຂົ້າກັນ ເພື່ອປະດັບປະດາຄວາມປະກອບຂອງທັງສອງຊາດ. ການເສຍສະຫຼະນັ້ນແມ່ນພື້ນຖານເມືອງດອນສຳລັບເອກະລາດຂອງທັງສອງປະເທດ. ສິ່ງໜຶ່ງທີ່ຕ້ອງຢືນຢັນວ່າ ຄວາມສາມັກຄີຜູກພັນແໜ້ນແຟ້ນດັ່ງພູຜາ ແມ່ນກົກເຄົ້າຂອງສາຍພົວພັນລາວຫວຽດນາມ. ຖ້າບໍ່ມີກົກເຄົ້າທີ່ຊ່ວຍເຊື່ອມສາຍນັ້ນ, ໂຄ ວກເຮົາບໍ່ຈຳເປັນພຽງແຕ່ສອງປະເທດເພື່ອນບ້ານທີ່ຢູ່ຂ້າງກັນເທົ່ານັ້ນ. ຍ້ອນມີບຸນເຊື່ອມແຫ່ງຄວາມສາມັກຄີດັ່ງກ່າວ, ພວກເຮົາກາຍເປັນສອງປະເທດທີ່ຢືນຂ້າງກັນ ຄຽງບ່າຄຽງໄຫຼ່ໃນທຸກໆໄລຍະແຫ່ງການພັດທະນາ. ພຽງແຕ່ການພົບປະທີ່ມີຄວາມຫຍຸ້ງຍາກ ແລະ ລຳບາກເທົ່ານັ້ນ, ແຕ່ຍັງເປັນການພົບປະທີ່ເຕັມໄປດ້ວຍໄຊຊະນະ ໃນພູຜາທີ່ເຕັມໄປດ້ວຍເປວໄຟປືນ. ທະຫານລາວຫວຽດນາມໄດ້ຢືນຄຽງບ່າຄຽງໄຫຼ່ກັນ, ປ່ຽນຄວາມສາມັກຄີ ແລະ ນ້ຳໃຈອ້າຍນ້ອງ ໃຫ້ກາຍເປັນຄວາມເຂັ້ມແຂງຄືເຫຼັກກ້າ ຈາກສາຍພູຫຼວງທີ່ຍິ່ງໃຫຍ່. ສອງຊາດໄດ້ພ້ອມກັນສ້າງໄຊຊະນະອັນຍິ່ງໃຫຍ່, ເຮັດໃຫ້ສັດຕູຕ້ອງຢ້ານກົວ, ຖືເປັນການຢືນຢັນໃຫ້ເຫັນເຖິງຫຼັກການທີ່ບໍ່ມີວັນປ່ຽນແປງ. ລາວຫວຽດນາມຮ່ວມບຸນຕະກອງດຽວກັນ, ຮ່ວມໄຊຊະນະດຽວກັນ. ພາລຸນ 6 ນາງເຊີນ 719.